ສະບາຍດີເພື່ອນໆ FC ແລະ ທ່ານຜູ້ຊົມທຸກທ່ານທຸກຄົນເນາະ. ມື້ນີ້ມາພົບພໍ້ກັນອີກພີ່ນ້ອງກັບຊ່ອງຢູທູບ ວິຖີຊົນນະບົດປາກຊ່ອງເມືອງໜາວພີ່ນ້ອງເນາະ. ອັນນີ້ຊິມາອັບເດດຕາບັນນ້ຳ ຫຼືວ່າປ້ຳນ້ຳທີ່ວ່າໃຊ້ພະລັງງານນ້ຳທົດແທນພີ່ນ້ອງເນາະ ເປັນເຄື່ອງຈັກພີ່ນ້ອງເນາະ. ເອົາມາໃຫ້ເພື່ອນເຮົາເບິ່ງເຮົາຊົມກັນພີ່ນ້ອງ. ປ້ຳໂຕນີ້ກໍຖືວ່າໃຫຍ່ສຸດພີ່ນ້ອງເນາະ ໃຫຍ່ກວ່າທີ່ເຄີຍເຮັດມາຫຼາຍໆໜ່ວຍພີ່ນ້ອງເນາະ. ຖືວ່າເປັນຊັງລົດ 10 ລໍ້ພີ່ນ້ອງ. ທໍ່ນ້ຳເຂົ້າກໍເປັນທໍ່ 140 ເນາະ ແລ້ວກໍທໍ່ຮູລະບາຍນ້ຳພີ່ນ້ອງ ລະບາຍນ້ຳປະມານ 12 ເຊັນເນາະ ກັບວາວແອແບກກໍ 12 ເຊັນ. ແຕ່ວ່າທໍ່ນ້ຳແລ່ນຂຶ້ນກໍໜ້າຈະເປັນທໍ່ 40 ນີ້ພີ່ນ້ອງເນາະ 40 ຄູນ 40 ຫຍັງເພິ່ນເອີ້ນເນາະພີ່ນ້ອງເນາະ 40 ມິນບໍ່ພີ່ນ້ອງ ປະມານນັ້ນເນາະ. ແຕ່ວ່າເອົາມາໃຫ້ພີ່ໃຫ້ນ້ອງເຮົາເບິ່ງກັນເນາະ ເພື່ອເປັນແນວທາງເນາະພີ່ນ້ອງເນາະ. ແຕ່ວ່າກໍບໍ່ທັນຮູ້ວ່າມັນຈະໄດ້ຜົນຫຼືບໍ່ ກໍກຳລັງລິເລີ່ມເນາະ ເປັນຂັ້ນຕອນທີ່ວ່າລົງຄລິບໃຫ້ພີ່ໃຫ້ນ້ອງເຮົາເບິ່ງເນາະ. ຕິດຕາມກັນເດີພີ່ນ້ອງເດີ. ປ້ຳໂຕນີ້ກໍຈະລົງຢູ່ຫ້ວຍຈະບັນພຸ້ນລະພີ່ນ້ອງ ຢູ່ສວນຂອງເຮົາເອງພຸ້ນລະເນາະ.